ອມກາບດ້ວຍຄວາມເຄົາລົບຄຸນພະສີລັດຕະນະໄຕ ຊຶ່ງເປັນທຸງໄຊສູງສຸດໃນບໍວອນພຸດທະສາສະໜາ. ນ້ອມກາບເຄົາລົບພະອາຈານໃຫຍ່ ມະຫາເວດ ປັດເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ທີ່ເຄົາລົບນັບຖືຢ່າງສູງ. ນ້ອມນະມັດສະການພະມະຫາເຖລານຸເຖລະ ພະພິກຂຸສົງຜູ້ຊົງສິນຊົງທຳທຸກໆອົງ. ຂໍຮຽນການນຳພັກລັດ, ຮຽນຄອບຄົວການນຳພັກລັດທີ່ເຄົາລົບນັບຖືຢ່າງສູງ. ຂໍສະແດງຄວາມນັບຖືຮັກແພງມາຍັງອາວອາປ້າລຸງ ເພື່ອນກັນລະຍານະມິດ ຜູ້ໃຝ່ບຸນໃຝ່ທຳທຸກໆທ່ານ. ພິເສດຂໍສະແດງຄວາມຍິນດີຕ້ອນຮັບບັນດາທ່ານທູດປະເທດສີລັງກາ ທີ່ໄດ້ມາຮ່ວມງານພິທີເປັນສິລິມົງຄົນນີ້. ຂ້າພະເຈົ້າ ທ້າວ ພົງໄຊ ໄຊຊະນະ ໄຊຍະເສນາ ປະທານກຸ່ມບໍລິສັດວັງຕັດໄມນິງກຣຸບ ໃນນາມຕາງໜ້າເຈົ້າພາບເຈົ້າສັດທາລັດ ຮ່ວມກັບຄອບຄົວການນຳພັກລັດ ໃນການຈັດພິທີເທທອງຫຼໍ່ພະພຸດທະຮູບພະມິ່ງເມືອງລາວສາມອົງ ໃນວັດພະອົງຕື້ ຊຶ່ງເປັນວັດທີ່ສັກສິດ ແລະ ມີຊື່ສຽງອັນໜຶ່ງຢູ່ໃນປະເທດຂອງພວກເຮົາ. ພະພຸດທະຮູບພະມິ່ງເມືອງ ເປັນພະພຸດທະຮູບເກົ່າແກ່ ຖືໄດ້ວ່າເປັນມໍລະດົກອັນລ້ຳຄ່າຂອງລາວລ້ານຊ້າງ, ຖືກສ້າງຫຼໍ່ຂຶ້ນໃນຍຸກສະໄໝທີ່ອານາຈັກລາວລ້ານຊ້າງມີຄວາມຈະເລີນຮຸ່ງເຮືອງທາງດ້ານສິລະປະ, ວັດທະນະທຳ, ພຸດທະສາສະໜາ ແລະ ການສ້າງບ້ານແປງເມືອງ. ສັນນິຖານວ່າ ນອນໃນຍຸກສະໄໝຂອງພະເຈົ້າໄຊຍະເສດຖາທິລາດທຳມິກະລາດ. ຈຸດພິເສດຂອງພະພຸດທະຮູບອົງນີ້ ແມ່ນຢູ່ທີ່ພະພັກ ຫຼື ໃບໜ້າ ທີ່ບົ່ງບອກເຖິງຄວາມສະຫງ່າລາສີ, ຄວາມມຸ່ງໝັ້ນ, ຄວາມເປັນຜູ້ນຳ, ນຳພາເຮັດ, ນຳພາສ້າງ, ນຳພາປະພຶດປະຕິບັດ. ຖານຕັ້ງເປັນລວດລາຍສິລະປະຂອງລາວ, ມີຮູບຊ້າງຮອງຮັບຮອບຖານ. ຄວາມສູງຂອງຖານ 70 ຊັງຕີແມັດ, ນ້ຳໜັກໂລຫະ 100 ກວ່າກິໂລ. ສະເພາະອົງພະພຸດທະຮູບມີໜ້າຕັກ 60 ຊັງຕີແມັດ, ມີຄວາມສູງຮອດຈອມສຽນ 100 ຊັງຕີແມັດ, ນ້ຳໜັກໂລຫະ 50 ກວ່າກິໂລ. ສ່ວນປະກອບໂລຫະເປັນໂລຫະມົງຄຸນ ໄດ້ແກ່ ຄຳ, ເງິນ, ທອງເຫຼືອງ, ທອງແດງ ຊຶ່ງຜູ້ຂ້າເອງໄດ້ຮວບຮວມຮິບໂຮມຈາກທ້ອງຖິ່ນດິນນາຕ່າງໆ ທົ່ວປະເທດແຕ່ເໜືອຮອດໃຕ້. ຕົ້ນຕໍແມ່ນໂລຫະຈາກໂຮງງານປຸງແຮ່ທາດຢູ່ເຂດວັງຕັດ ເມືອງຊານໄຊ ແຂວງອັດຕະປື ຂອງກຸ່ມບໍລິສັດວັງຕັດໄມນິງກຣຸບ ຊຶ່ງເປັນພຸດທະບໍລິສັດໜຶ່ງທີ່ມີຄວາມຕັ້ງໜ້າໃນການອຸປະຖາກພະພິກຂຸສົງ, ອຸປະຖຳຄ້ຳຊູສະໜັບສະໜູນພຸດທະສາສະໜາຢູ່ໃນ ສປປ ລາວ. ຈຸດປະສົງໃນການຫຼໍ່ພະພຸດທະຮູບນີ້ແມ່ນ ໜຶ່ງ ເພື່ອສະແດງອອກເຖິງຄວາມກະຕັນຍູກະຕະເວທີ, ຄວາມຮູ້ບຸນຄຸນຕໍ່ຜູ້ອຸປະກາລີ, ພໍ່ແມ່ຄູບາອາຈານ, ຕໍ່ບັນພະບຸລຸດ, ບັນພະຊົນ, ພິເສດຕໍ່ພະສາສະດາອົງສຳມາສຳພຸດທະເຈົ້າ ທີ່ໄດ້ຊົງມອບຄຸນຄວາມຮູ້ແຫ່ງສັດຈະທຳ ກໍຄືພະທຳຄຳສອນອັນລ້ຳຄ່າໄວ້ໃຫ້ມວນມະນຸດໄດ້ນຳໄປສຶກສາ, ປະພຶດປະຕິບັດ, ໝູນໃຊ້ເຂົ້າໃນການດຳລົງຊີວິດ ຢູ່ໃນສິນ, ກິນໃນທຳ, ສະສົມບຸນບາລະມີຕາມແນວທາງພຸດທະສາສະໜາ. ສອງ ເພື່ອທະນຸບຳລຸງ, ປົກປັກຮັກສາ ແລະ ເຜີຍແຜ່ພຸດທະສາສະໜາໃຫ້ຍືນຍົງດຳລົງຄົງຢູ່ຄູ່ຄຽງກັບສັງຄົມລາວຕະຫຼອດໄປ. ແລະ ສາມ ເພື່ອອະນຸລັກຮັກສາ, ເສີມຂະຫຍາຍສິລະປະວັດທະນະທຳອັນດີງາມ ທີ່ເປັນເອກະລັກຂອງຊົນຊາດລາວໃຫ້ແຜ່ໄພສານ, ສືບທອດໃຫ້ຊົນລຸ້ນຫຼັງໄດ້ສືບຕໍ່ໄປ. ພະພຸດທະຮູບສາມອົງນີ້ ພາຍຫຼັງທີ່ຖືກຫຼໍ່ປັ້ນສຳເລັດແລ້ວ ຕາມຄວາມປະສົງຂອງຜູ້ຂ້າສ່ວນຕົວ ແລະ ທິດຊີ້ນຳຂອງ ອງທີ່ປຶກສາກຸ່ມບໍລິສັດວັງຕັດໄມນິ່ງກຣຸບ. ອົງທີໜຶ່ງ ຈະໄດ້ຖືກອັນເຊີນໄປປະດິດສະຖານໄວ້ຢູ່ທີ່ແຂວງຫຼວງພະບາງ ເມືອງມໍລະດົກໂລກ ເຊິ່ງທັງເປັນບ້ານເກີດຂອງພະເຈົ້າໄຊຍະເສດຖາທິລາດ. ອົງທີສອງ ຈະຖືກເຊີນປະດິດສະຖານໄວ້ ນະ ທີ່ນະຄອນຫຼວງວຽງຈັນ ຊຶ່ງພະເຈົ້າໄຊຍະເສດຖາທິລາດໄດ້ນຳພາສ້າງລາຊະທານີເມືອງໃໝ່ຂອງອານາຈັກລາວລ້ານຊ້າງ ແລະ ອົງທີສາມ ກໍໄດ້ຖືກອັນເຊີນໄປປະດິດສະຖານໄວ້ທີ່ແຂວງອັດຕະປື ເຊິ່ງຮູ້ໃນຊື່ເດີມວ່າເມືອງລາມະລັກອົງການ ເຊິ່ງເປັນສະຖານທີ່ໃນບັ້ນປາຍຊີວິດຂອງພະເຈົ້າໄຊຍະເສດຖາທິລາດ ແລະ ກະທັງເປັນບ້ານເກີດເມືອງນອນຂອງຜູ້ເປັນພໍ່ເປັນແມ່ຂອງຜູ້ຂ້າເອງ ຄືທ່ານພົນຕີ ສະໄຫວ ໄຊຍະເສນາ ແລະ ທ່ານນາງ ຟອງສິດ ໄຊຍະເສນາ. ໂດຍລຳດັບຕໍ່ໄປ ຂໍຮຽນເຊີນທຸກທ່ານໄດ້ຕັ້ງຈິດຕັ້ງໃຈຮ່ວມພິທີການໃນການໄຫວ້ພະສະມາທານສິນຫ້າ, ຟັງສູດປະລິດຕາມົງຄຸນ, ຟັງເທດສະໜາທຳ ພ້ອມດ້ວຍຖວາຍບາງປັດໄຈ ແລະ ເຄື່ອງໄສຍະທານຕ່າງໆຂອງຄະນະເຈົ້າພາບຕາມລຳດັບພິທີການ. ສຳລັບພິທີອັນສັກສິດແຫ່ງນີ້ ກະອຳນາດຂອງບຸນພາມາ ແມ່ນຢູ່ວ່າເຮົາໄດ້ຍິນຂ່າວຈາກຂອງໂລຫະທີ່ປະກອບເປັນສຳລິດຫຼອມລວມເຂົ້າກັນ ມີເງິນ ມີຄຳ ມີໂພທິມິດຕະພາບລາວສີລັງກາ ກະແມ່ນເບື້ອງຂວາມື ຍ່າງໄປຂວາມືເດີ. ມີພະພຸດຄອງໃຈເປັນປະຈຳ, ມີພະທຳນຳແບບທຳຄວາມດີ, ມີພະສົງພາປະຕິບັດທານ ສີນ ພາວະນາ, ຕື່ນຢືນຍ່າງນັ່ງນອນ ພົບສຸກສົດໃສທຸກເວລາ. ດັ່ງທີ່ເຮົາເຮັດພິທີອັນສັກສິດແຫ່ງນີ້ ກະອຳນາດຂອງ ຂໍຄວາມເມດຕານຳພໍ່ແມ່ຄູບາອາຈານ ຍັງຈະໄດ້ສູດສະຢະໂຕຂ້ານ້ອຍ. ເປັນຫຍັງຈຶ່ງຕ້ອງໃສ່ຕູ້? ກໍເພື່ອປ້ອງກັນວ່າຊັ້ນຊະເນາະ, ປ້ອງກັນການໂຈລະໄພ ແລະ ປ້ອງກັນການຖືກງັດແງະ, ມີການຕໍ່ສູ້ ກໍຈະໄດ້ສຽງດັງ ມີວໍມີວໍ ເພື່ອເກັບຮັກສາໄວ້ ເພື່ອໃຫ້ລູກໃຫ້ຫຼານເກົ່າແກ່ ໂດຍສະເພາະພະພຸດທະຮູບທີ່ຍັງຫຼົງເຫຼືອ. ຈະຍະໂສ ຈະຍະມັງຄະເລ ອະປະລາຈິຕະປັນລັງເກ ທິເຕ ພຸດທະວິໂພຄາເນ ອະພິເສເກ ສັບພະພຸດທານັງ ລັກຂະປັດໂຕ ປະໂມທະເຍ ມຸນນະຄະຕັງ ສຸມັງຄະລັງ ສຸປະພາສັງ ສຸວັດທິຕັງ ສຸຂະໂນ ສຸມຸຫຸດຕາຈະ ສຸຈິດຕັງ ບຣຳມະຈາຣິສຸ ປະທັດ ສຸຈິດຕັງ ບຣຳມະຈາຣິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນາ ຕະວານະ ນະພັນຕະເຕ ປະທັກຂິເນ. ປະຕິສັນຖານບໍ່ທົ່ວເຖິງຂ້ານ້ອຍ ຕາງໜ້າໃຫ້ແກ່ທ່ານພະອາຈານໃຫຍ່ເຈົ້າອາວາດ. ສຸມັງຄະລັງ ສຸປະພາຕັງ ສຸມຸຫຸດຕິຕັງ ສຸຂະໂນ ສຸມຸຫຸດໂຕຈະ ສຸຈິດຕັງ ບຣຳມະຈາຣິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ